ໃນຊີວິດຈິງຂອງຄົນເຮົາ, ເຮົາຈະພົບຄົນຢູ່ສາມກຸ່ມ. ໜຶ່ງ, ຄົນທີ່ເຂົາຮັກເຮົາ ບໍ່ວ່າເຮົາຈະເປັນແບບໃດ. ສອງ, ຄົນທີ່ຢູ່ເສີຍໆກັບເຮົາ ບໍ່ວ່າເຮົາຈະເຮັດຫຍັງກໍຕາມ. ສາມ, ຄົນທີ່ເຂົາຊັງເຮົາ ບໍ່ວ່າເຮົາຈະດີຫຼືບໍ່ດີ. ແລ້ວຄົນສ່ວນໃຫຍ່ມັກຈະເອົາເວລາຂອງຊີວິດໄປຄິດ ແລະ ໄປກັງວົນ ໄປຄຽດກັບຄົນກຸ່ມທີສາມ, ຄົນທີ່ເຂົາຊັງ. ມັກຈະໃຊ້ເວລາໄປພະຍາຍາມເຮັດທຸກສິ່ງຢ່າງເພື່ອໃຫ້ຄົນທີ່ເຂົາຊັງມາຍອມຮັບໃນຕົວເຮົາ, ເຊິ່ງຄວາມເປັນຈິງແລ້ວບໍ່ມີປະໂຫຍດຫຍັງເລີຍ. ສິ່ງທີ່ເຮົາຄວນເຮັດໃຫ້ດີທີ່ສຸດເພື່ອຄວາມສຸກຂອງຕົວເຮົາ ກໍຄື ເຮົາຄວນທີ່ຈະເອົາເວລາຂອງເຮົາໄປໃສ່ໃຈຄົນທີ່ເຂົາຮັກເຮົາ, ໃຫ້ເຂົາຮັກເຮົາຍິ່ງໆຂຶ້ນ. ແລ້ວໃຫ້ຈື່ໄວ້ວ່າ ເຮົາບໍ່ສາມາດທີ່ຈະໄປຄອນໂທນ, ຄວບຄຸມ ແລະ ປ່ຽນຄວາມຄິດຂອງຄົນໄດ້, ແຕ່ເຮົາສາມາດຄວບຄຸມ ແລະ ຄອນໂທນແນວຄິດຂອງເຮົາເພື່ອຄວາມສຸກຂອງຕົວເຮົາ. ເຮົາບໍ່ສາມາດທີ່ຈະໄປຫ້າມບໍ່ໃຫ້ຄົນອື່ນຊັງເຮົາ, ບໍ່ສາມາດທີ່ຈະໄປຫ້າມໃຫ້ຄົນອື່ນຮັກເຮົາ, ແຕ່ສິ່ງທີ່ເຮົາຕ້ອງເຮັດກໍຄືເຮົາຕ້ອງຮັກຕົວເຮົາເອງ ແລະ ໃສ່ໃຈຄົນທີ່ຮັກເຮົາ. ຢ່າລືມຮັກຕົວເອງຫຼາຍໆ. ຄວາມສຸກສ້າງໄດ້ດ້ວຍຕົວເອງ. ອາລິງ ໄຊຍະວົງສາ.